ສະຫວັດດີພີ່ນ້ອງ ມື້ນີ້ພໍ້ກັບບ່າວສະໝານ ບ່າວສະໝານມາຮອດປະເທດລາວແລ້ວເນາະພີ່ນ້ອງເນາະ. ມາເບິ່ງວ່າ ໂອ້ ນີ້ຢູ່ລາວກໍມີເດີພີ່ນ້ອງ ເຊເວັ່ນເນາະ ເຊເວັ່ນ ຫຼືວ່າ ປຕທ ເນາະພີ່ນ້ອງ ມາຈາກປະເທດໄທ. ເຊເວັ່ນກໍມາຈາກໄທພຸ້ນເດ້ນີ້ ນີ້ໆໆ ໂອ້ ບໍ່ນ້ອຍໜ້າເດ້ນີ້ ຂະໝີນອາຍບໍ່? ຄລິບນີ້ກໍຝາກເຖິງຂະໝີນເນາະ ທີ່ວ່າບໍ່ມີນ້ຳມັນໃຊ້ ບໍ່ມີຫຍັງເນາະ. ນີ້ຄືເຮົາປະເທດລາວນີ້ ໂອ້ ປ້ຳ ປຕທ ຕັ້ງໄປເຈີເລີຍພີ່ນ້ອງ. ໂອ້ ໂອ້ ເຊເວັ່ນ ປຕທ ບໍ່ຮູ້ວ່າເພິ່ນຊິໃຊ້ເງິນບາດ ຫຼືເງິນກີບເນາະນີ້ເນາະ. ດຽວເຮົາຊິເຂົ້າໄປຖ່າຍລອງເບິ່ງ ເພິ່ນຊິໃຫ້ຖ່າຍບໍ່ເນາະ. ນີ້ ໄປເຂົ້າໄປເຊເວັ່ນ ເຊເວັ່ນປະເທດລາວ ຂອງທຸກຢ່າງມາຈາກໄທເບິດເດ້ນີ້ ພີ່ນ້ອງເອີຍ. ນີ້ເບິ່ງ ໂອ້ ໂອ້ ນີ້ເປັນຂະໜົມຫຼອກຂະໜົມເລເນາະ ໂອ້ ມາຈາກໄທທັງນັ້ນເລີຍ. ປາດໂທ້ ນີ້ ໂອ້ ເປັນເຄື່ອງດົງເຄື່ອງດື່ມ ນີ້ພີ່ນ້ອງ ມາຈາກໄທເບິດນີ້ ນີ້ໆ ໂອ້ ໂອ້ໂຫ ຂອງໄທທັງນັ້ນ ສິນຄ້າໄທເຂົ້າປະເທດລາວ. ເບິ່ງເອົານີ້ເນາະ ມີຄົບ ໂອ້ ຄົບໝົດນີ້ ເປັນນົມເປັນຫຍັງ ໂອ້ ໂອ້ ຂະໜົມຂະເໜັມຍັງມີເບິດເນາະ. ໂອ້ ໂອ້ ບໍລິການເຕັມທີ່ຢູ່ລາວກໍໄດ້. ໂອ້ ເຊເວັ່ນປະເທດລາວໃຫຍ່ເດີພີ່ນ້ອງ ສະດວກສະບາຍເນາະ. ຄັ້ງແລກຂອງບ່າວສະໝາຍເດ້ ທີ່ເຂົ້າມາເຊເວັ່ນລາວເນາະພີ່ນ້ອງ ມີຄົບເບິດພຸ້ນ. ມີປ້ຳ ປຕທ ຢູ່ໃສ ແມ່ນມີເຊເວັ່ນຢູ່ຫັ້ນເນາະ. ນີ້ແຫຼະ ມາຈາກໄທເບິດນີ້ພີ່ນ້ອງເອີຍ. ໂອ້ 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 ນີ້ເນາະ ຂອງໄທທັງນັ້ນ. 140,000 ໄດ້ຈັກຢ່າງຫັ້ນນະ. ອໍ ຊື້ຂອງໄດ້ເປັນແສນ. ນີ້ແຫຼະພີ່ນ້ອງ ປ້ຳ ປຕທ ຢູ່ປະເທດລາວເນາະ ນ້ຳມັນລິດໜຶ່ງ ຕໍ່ຕົກເກືອບ 70 ບາດ 70 ບາດ 80 ບາດ ຢູ່ປະເທດໄທເນາະ. ປາໂທ້ ນ້ຳມັນແພງຂະໜາດເດີພີ່ນ້ອງຢູ່ລາວນີ້. ມີຄົບທຸກເບິດເລີຍເນາະນີ້ເນາະ ບໍ່ວ່າຢູ່ລາວກໍຄືກັນເລີຍເນາະ ກັບຢູ່ປະເທດໄທເນາະ ຄືກັນເລີຍກັບປະເທດໄທວ່າມີ ຂອງໄທ ມາຈາກໄທ ມີແບບຮ້ານຂອງຮ້ານຄ້າຍັງມີຄົບເບິດເລີຍ. ອາເມຊອນກໍມີ ມີພີ່ນ້ອງ ໂອ້ ບໍ່ແມ່ນນ້ອຍໆເດ້ນີ້. ຫ້ອງນ້ຳກໍມີໃຫ້ບໍລິການພ້ອມເດີ ໂອ້ ປາໂທ້ ບໍລິການໄດ້ທຸກທີ່ທີ່ປ້ຳນ້ຳມັນເນາະພີ່ນ້ອງນີ້. ອາເມຊອນກໍມີ ປ້າ ເງິດຫຼາຍພີ່ນ້ອງ ຢູ່ປະເທດລາວ. ບ່າວສົມໝາຍເຫັນອາເມຊອນເດີພີ່ນ້ອງເອີຍ ນີ້ໆໆ ເຊເວັ່ນ ປ້ຳ ປຕທ ເນາະພີ່ນ້ອງເນາະ. ນີ້ເນາະ ເຮົາກໍມາຮອດປ້ຳນ້ຳມັນເປັນທີ່ຮຽບຮ້ອຍ ແວະເຊເວັ່ນພີ່ນ້ອງ ຊື້ຂອງຊື້ຂອງເນາະ ຊື້ນ້ຳ. ຮ້ອນແດດອີ່ຫຼີພີ່ນ້ອງເອີຍ ປ້າ ຫ້ອງນ້ຳເພິ່ນກໍຄືຄ້າຍໆກັນເລີຍກັບປະເທດໄທເນາະພີ່ນ້ອງເນາະ. ນີ້ ສະອົກສະອາດຢູ່ເດ້ພີ່ນ້ອງເອີຍນີ້. ໂອ້ ນີ້ແຫຼະ ບ່າວສົມໝາຍອຶ້ງກັບອາເມຊອນປະເທດລາວນີ້ແຫຼະພີ່ນ້ອງເອີຍ. ນີ້ໆ ມີທຸກຢ່າງຄືຢູ່ໄທເລີຍ ມີທຸກຢ່າງຄືຢູ່ໄທ. ປ້າດໂທ້ ເພາະວ່ານຳມາຈາກໄທເນາະ. ບໍ່ວ່າຢູ່ໃສກໍຢ່າເດ້ ຖ້າມີປ້ຳ ປຕທ ຕ້ອງມີເຊເວັ່ນ ແລ້ວກໍມີອາເມຊອນ.